ນ້ອງແຕສື່ສານກັບບ່າວແອນແລ້ວບໍ່? ຈັກໜ້ອຍເພິ່ນມາວ່າ ຕອນແລງ ໆ. ໂອ້ ຄ່ຳໆບໍ່ເພິ່ນຊິມານະ? ແມ່ນ ຕອນນີ້ເພິ່ນຍັງໄປຂໍ ຢາກຂໍລູກຂໍເມຍໃຫ້ຜູ້ໃດຢູ່ບໍ່ຈັກ. ຄັນລາວບໍ່ມາບໍ່ໄດ້ໃດ໋ ເພາະວ່າເຮົາຊິໄດ້ຮູ້ວ່າຊິບອກໃຜບອກໃຜແດ່ເນາະ ເພາະວ່າເຮົາຕ້ອງເນັ້ນແນວກິນຫັ້ນນະ ຄັນສົມມຸດວ່າບໍ່ມີແນວກິນ ໄປບອກໝູ່ມາແລ້ວອາຍໝູ່ໃດ໋. ກະຄັນແມ່ນວ່າບໍ່ມີອີ່ຫຼີກໍນ້ອງຊິໄດ້ໄປຊື້ປາແລ້ວມາ ຊື້ປານິນນັ້ນແຫຼະມາໃຫ້ບ່າວບອດເຮັດ. ແມ່ນແລ້ວ ແມ່ຄົວເຈົ້າ ໃຫ້ ຈານເຮືອງ ໃຫ້ ເອີ ເນາະ ໃຫ້ຈານບອຍ ແມ່ນແລ້ວ ກັບຈານບອຍຄືກັນ ຈານບອຍ ຈານຈອຍເດ້ ກຳລັງຊິມາ ບໍ່ແມ່ນບໍ່? ເຈົ້າຊື່ບອຍແລ້ວເນາະ ແມ່ນບໍ່? ຫັ້ນເດ ຈານຈອຍແນ່ກໍ ຈານຈອຍພໍ່ເນາະ ແມ່ນເດ້ ນັ້ນເຊຟ ອ້າວ ພໍ່ຈອຍລາວແຮ່ງເປັນເຊຟແລ້ວ ພໍ່ຈອຍ ແຕ່ເກົ່າມີແຕ່ລາວນັ້ນ ຂ້ອຍຂຶ້ນໄປພຸ້ນມີແຕ່ລາວໄດ້ເຮັດ ແລ້ວກໍຈານຄູນ ຈານຄູນ ມີຈານຄູນ ຈານເທືອງຫວາ? ອ້າວ ຈານບອຍ ຈານຄູນ ຈານເທືອງ ຂຶ້ນໄປພຸ້ນກໍທຳໄດ້ຊື້ກັບເຂົ້າກັບນ້ຳ ກໍມີແຕ່ໃຫ້ພໍ່ຈອຍໄດ້ເຮັດແຕ່ລະເທື່ອ. ເອີ ຄັນມີແນວກິນແນວຢູ່ ແບບວ່າເຮັດກະຊວນສາວເທືອງ ຄັນລາວວ່າງມາເຮັດນຳ. ແມ່ນວ່າບໍ່ມີອີ່ຫຼີ ຄືນ້ອງແຫຼະເອົາປາຫັ້ນແຫຼະເນາະ ໃນຮ້ານລຸງຕານນີ້ເນາະ. ແມ່ນ ເອົາປາຫັ້ນແຫຼະ ຕ້ອງສັ່ງມາໄວ້ກ່ອນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເປີດພາບຂຶ້ນກັບສາວເທືອງລາວມາເຮືອນ ພີ່ນ້ອງເອີຍ ມາຢ້ຽມນຳຕໍ່. ອ້າວ ມີຫຼາຍຄົນເລີຍມາເນາະ ມາຫຼິ້ນນຳນ້ອງແຕນະ. ເອົາ ສະບາຍດີເດີທາງສາວເທືອງ. ເອົາ ໄປຫຍັງນີ້? ມາເອົາຢາ ມາເອົາຢາ. ເປັນຫຍັງເນາະບັດນີ້? ປວດຫົວ. ຮະ? ປວດຫົວ. ເປັນແນວໃດຄືແຕ່ງໂຕຄືຜູ້ສາວ 12 13 ແທ້ນີ້? ເອົ້າ ກໍຄົນເປັນຜູ້ສາວ. ເອົາແລ້ວ ມາຫຼິ້ນນຳນ້ອງແຕ. ອັນນີ້ເດ້ຊັ້ນນະ ນ້ອງຫຍັງເກາະ? ນ້ອງຄູນ. ນ້ອງຄູນ. ເອົ້າ ຫວາຍກ້ອງໃສ່ພັດໄປເສີຍບາດ. ນີ້ແຫຼະພີ່ນ້ອງເອີຍ ຄົນຮູ້ຂ່າວວ່ານ້ອງແຕມາ ເຈົ້າກໍຊຸມແຊວມາຫຼິ້ນເຕັມຢູ່ ໂພດ. ຄືວ່າເຫັນກໍແຕ່ມື້ຍໍເຮືອນພຸ້ນ ທ່ຽວເມືອທ່ຽວມາບໍ່? ບໍ່ໄດ້ມານອນບໍ່ເຮືອນເຈົ້າດຽວ? ບໍ່. ອ້າວ ເອີ ທາງນ້ອງແຕຈະເຮັດຫຍັງກະອຶ່ງຫັ້ນນະ? ລູກຍັງບໍ່ທັນມາ. ຊິຕົ້ມສູ່ບ່າວວຽງກິນບໍ່? ໃສ່ບ່າວວຽງມາຕົ້ມ ບໍ່ທັນໄດ້ເມືອ. ເອີ ປ້າ ຄືງາມແທ້. ຍັງໂທເມືອຫວານນີ້ເດີ. ລັກບັກຫຸ່ງເວີຍ. ອ່ະ ກໍເອົາໂລດແລ້ວ. ຍັງບໍ່ໄດ້ລັກດອກ. ເອົາບັກຫຸ່ງມາຕຳບໍ່? ບັກຫຸ່ງໃຜ? ບັກຫຸ່ງເຈົ້າເທືອງບໍ່? ເຈົ້າຮູ້ຈັກລາວຢູ່ບໍ່ຫະ? ເອີ ກົກນ້ຳໂພນບໍ່? ມີໝາກບໍ່? ເອົາມາກິນຢູ່ເຮືອນໄປ. ເຖິງຜູ້ໃດຊິມານອນເຮືອນນະ? ຖ້າລູກມາແລ້ວ. ຖ້າລູກມາ ລູກມາແຕ່ໃສ? ລູກມາແຕ່ ນ້ອງແຕມາເປັນໝູ່ແລ້ວເນາະ. ມາແຕ່ບ້ານແພງ. ອໍ ລູກໄປເຮັດວຽກບໍ່? ໂດຍ. ອໍ ມາ ຜູ້ບ່າວຊິສຳພາດນະ. ໂອ້ ມີຄົນມາຫຼາຍເດ້ເຮືອນນ້ອງແຕມື້. ເອົາແລ້ວ. ຊິອັນເຮັດຢູ່ຄົວກິນຢູ່ໃສ? ຢູ່ຂ້າງລ່າງເລີຍບໍ່ມື້ອື່ນນ້ອງແຕ? ເອີ ເຮັດຢູ່ຄົວກິນຂຶ້ນເຮືອນນະ ເຮັດຢູ່ໃສ? ຢູ່ຂ້າງລ່າງນີ້ບໍ່? ເຮັດຢູ່ນີ້ເລີຍ. ໄດ້ຫຍັງໃຫ້ເຂົາ? ແມ່ຊື້ປານິນມາ. ມາຕົ້ມບໍ່? ນີ້ມາຕົ້ມ ເຮັດແບບງ່າຍໆ. ງາມເນາະເຮືອນເພິ່ນ. ງາມບໍ່? ເອີ ຢູ່ບໍ່? ເຮັດໃໝ່ເນາະ ເຮັດໃໝ່ກໍງາມເດ້ ເຮັດໃໝ່. ແຕ່ວ່າຮັກສາເອົາຫັ້ນແຫຼະ ບັດນີ້ເພິ່ນເຮັດໃຫ້ຄັກແຫຼະ ຄັກແລ້ວ ເພິ່ນເທພື້ນເທຫຍັງໃຫ້ເຮົານັ່ງຢູ່ກະລ່າງມາຫຍັງ ມັນກໍເຢັນດີ. ເຢັນດີ. ແມ່ນ. ໃຄຢູ່ມັນບໍ່ມີໃຈເນາະ. ໂຕເຮືອນກໍມາກະເນາະ. ເຂົາເຂົ້າໄປນັ່ງນຳເລີຍເພິ່ນວ່າ. ເຂົ້າໄປນັ່ງນຳລາວ ຄືຊິພາເມືອພາມານີ້ເນາະ. ເຊີນໄດ້ ເຊີນ ເຊີນ. ເຂົ້າໄປບໍ່? ກາງຄືນກໍມາຫຼິ້ນນຳກັນຢູ່ບໍ່ນີ້? ໂທຫາກໍບໍ່ຮັບ. ເອີ ຈັກໄປໃສ ຫຼືວ່າຄ້າງສາຍກັບຜູ້ບ່າວ ຈັກເລີຍບໍ່ຮັບ ແມ່ນບໍ່? ແຕ່ວ່າມັນລົມມັນເຢັນເນາະ. ມັນເຢັນ ມັນເຢັນ. ຄັນວ່າເພິ່ນຂັງໄວ້ໄດ້ ທີ່ແລ້ວຕອນແລງມາ ບໍ່ຕ້ອງ ມີໄຟຟ້າ ເຂົ້າໃຈບໍ່? ບໍ່ຕ້ອງໃຊ້ພັດລົມດອກ ຂ້ອຍວ່າເປີດຜ້າມ່ານຜ້າຕ່າງອອກເບິດທຸກຂ້າງ. ແມ່ນ. ເຢັນຈ້ວຍ ເປັນຮ້ອຍບາດນີ້. ໂອ້ ເບິ່ງກັນ ບໍ່ມີໄຟຟ້າ ຫຼືບໍ່ຢາກອອກມາ. ສະບາຍແລ້ວຕິ. ເອົາແຜ່ນໃຫຍ່ໆຂອງເຈົ້າ. ມີອີ່ຫຍັງຂອງມັນ ອັນຕົວຊິເປັນອີ່ຫຍັງນະ ມັນຕາຍ. ໄຟໄໝ້. ມັນຊິບໍ່ລຸກບໍ່? ຂ້ອຍຄິດວ່າເປັນຫຍັງ ຄືວ່າປະໄວ້ ຄິດວ່າມັນຍັງໃຊ້ໄດ້ຢູ່. ມີແຕ່ໝໍ້ຍຸກມັນ ຊື່ ແຕ່ໝໍ້ອັນນັ້ນນະ. ໝໍ້ຍຸກມັນນ້ອງຊື້ເລີຍ 6,000 ໂຕໃຫຍ່ນະ ໂຕໃຫຍ່ນະ 6,000 ໂຕໃຫຍ່ 6,000 ໂຕນ້ອຍເລີຍເທົ່າໃດ? ໂຕນ້ອຍລະປະມານ 5,000. ມີໂຕຖືກໂຕແພງຫັ້ນແຫຼະເນາະ. ມີໂຕຖືກໂຕແພງມັນ ແລ້ວແຕ່ລຸ້ນມັນ. ເປັນຫຍັງຄືມາເອົາຢາ? ປວດຫົວ. ເຊົາແລ້ວບໍ່ກິນ? ມັນກໍບັນເທົາ ມັນກໍບໍ່ເຊົາ. ມັນບັນເທົາວ່າ ແບບວ່າເອື້ອໆ ແຕ່ກໍຢ່າໄວ້. ກະດຽວກິນແລ້ວເຊົາໂລດ. ໂອ້ຍ ຄັນກິນແລ້ວເຊົາໂລດ ກໍຊິບໍ່ໄປຊື້ອີກແລ້ວ ຊິກິນເມັດດຽວແລ້ວມັນເຊົາເລີຍ. ເມືອຢູ່ພຸ້ນ ເອົາຢາປະໄວ້ພີ້. ເອົາເມືອແລ້ວ ໃຫ້ມັນເບິດແຫຼະ. ແຕ່ໄປໆມາໆນຳເພື່ອນຫຼັງນີ້ເນາະ. ແມ່ນ. ບໍ່ໄດ້ຢູ່ປະຈຳ. ແຕ່ກໍເບິ່ງນີ້ງົວຂີ້ໃສ່ຕຽງ ມັນກໍຢ່າແລ້ວ ມັນຢາກຂີ້ຢູ່ເດ້ຊະ ຫ້າມກົ້ນມັນບໍ່ໄດ້. ຕ້ອງມາຢູ່ແລ້ວ ປະໄວ້ ຫາກຄືເວົ້າແຫຼະ ຄຳວ່າເຈົ້າມາຢູ່ ຊຸມຂ້ອຍຊິບໍ່ມີໝ່ອງຢູ່. ເອົ້າ ຊຸມຂ້ອຍມາແລ້ວ ຊຸມຂ້ອຍນອນຢູ່ຫັ້ນເດ້ເນາະ. ນອນຢູ່ຂ້າງລ່າງ. ແມ່ນ. ນອນຫັ້ນຄູ່ມື້ບໍ່? ວ່າເດ້ ຄຳເຈົ້າມາ ວ່າຕິ ຄຳເຈົ້າມາຊິບໍ່ໃຫ້ຊຸມຂ້ອຍຢູ່ ບໍ່ໃຫ້ຢູ່ຊະບໍ່? ຂ້ອຍກໍບໍ່ໄດ້ໃຈດຳຂະໜາດນັ້ນ ຂ້ອຍບໍ່ແມ່ນເປັນຄົນໃຈດຳໃນໜ້າຕາ. ບໍ່ແມ່ນວ່າມາຮອດ ເຈົ້າຢ່າມາເດ້ ວ່າຂ້ອຍມາຢູ່ເດ້ວ່າຕິ. ບໍ່ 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 ຄັນບໍ່ຂີ້ດຽດກໍຢູ່ໄດ້ ຊິເປັນຫຍັງມາເຮືອນ. ຂີ້ດຽດຫຍັງຫັ້ນນະ? ຂີ້ດຽດຂີ້ງົວ. ຂີ້ດຽດຂີ້ງົວນະ. ແລ້ວຂ້ອຍຊິໃຫ້ ບໍ່ ໄດ້ຍິນບ່າວວຽງເວົ້າວ່າ ລາວຊິຊວນເມືອໄຮ່ໃສ່ນາລາວ ລາວວ່າ. ແມ່ນແທ້ບໍ່? ບ່າວວຽງ. ອໍ ຄຳວ່າເພິ່ນຝົນບໍ່ຕົກຮຳນະ ຄຳເພິ່ນຂາຍນະ ຂ້ອຍຢາກຊື້ຢູ່. ມັນຫຼາຍບໍ່? ອັນນີ້ມັນໄຫຼໄປເບິດແຫຼະເນາະ. ຢ່າວ່າ. ເອົ້າ ມື້ນັ້ນຂ້ອຍເຫັນ ມື້ນັ້ນຫຼາຍເດ້ໃນຄອກນະ ຄອກຂ້າງໆນະ. ຄັນຄອກຂ້ອຍບໍ່ມີຫຼັງຄາເນາະ ມັນກໍໄປເບິດແຫຼະ. ຝົນຕົກແລ້ວມັນໄຫຼໄປທົ່ວເບິດ. ວ່າແລ້ວກໍເລື່ອງຂຶ້ນເຮືອນນີ້ ນ້ອງແຕສື່ສານກັບບ່າວແອນແລ້ວບໍ່? ຈັກໜ້ອຍເພິ່ນມາຕອນແລງໆ. ຄ່ຳໆບໍ່ເພິ່ນຊິມານະ? ແມ່ນ ຕອນນີ້ເພິ່ນຍັງໄປຂໍ ຢາກຂໍລູກຂໍເມຍໃຫ້ຜູ້ໃດຢູ່ບໍ່ຈັກ. ຄັນລາວບໍ່ມາບໍ່ໄດ້ໃດ໋ ເພາະວ່າເຮົາຊິໄດ້ຮູ້ວ່າຊິບອກໃຜບອກໃຜແດ່ເນາະ ເພາະວ່າເຮົາຕ້ອງເນັ້ນແນວກິນຫັ້ນນະ. ຄັນສົມມຸດວ່າບໍ່ມີແນວກິນ ໄປບອກໝູ່ມາແລ້ວອາຍໝູ່ໃດ໋. ກະຄັນແມ່ນວ່າບໍ່ມີອີ່ຫຼີ ກະນ້ອງຊິໄດ້ໄປຊື້ປາແລ້ວມາ ຊື້ປານິນຫັ້ນແຫຼະມາໃຫ້ບ່າວບອດເຮັດ. ແມ່ນແລ້ວ ແມ່ຄົວເຈົ້າ ໃຫ້ ຈາເລື່ອງ ໃຫ້ ເນາະ ໃຫ້ຈານບອຍ. ແມ່ນ ຈານບອຍຄືກັນ. ຈານບອຍ ຈານຈ້ອຍເດ້ ກຳລັງຊິມາ ບໍ່ແມ່ນບໍ່? ເຈົ້າຊື່ບອຍແລ້ວເນາະ ແມ່ນບໍ່? ຫັ້ນເດ ຈານຈ້ອຍແນ່ກໍ ຈານຈ້ອຍພໍ່ເນາະ ແມ່ນເດ້ ນັ້ນເຊຟ. ອ້າວ ພໍ່ຈ້ອຍລາວແຮ່ງເປັນເຊຟແລ້ວ ພໍ່ຈ້ອຍແຕ່ເກົ່າມີແຕ່ລາວນັ້ນ ຂ້ອຍຂຶ້ນໄປພຸ້ນມີແຕ່ລາວໄດ້ເຮັດ ແລ້ວກໍຈານຄູນ ຈານຄູນ ມີຈານຄູນ ຈານເທືອງຫວາ? ອ້າວ ຈານບອຍ ຈານຄູນ ຈານເທືອງ. ຂຶ້ນໄປພຸ້ນກໍທຳໄດ້ຊື້ກັບເຂົ້າກັບນ້ຳ ກໍມີແຕ່ໃຫ້ພໍ່ຈ້ອຍໄດ້ເຮັດແຕ່ລະເທື່ອ. ຄັນມີແນວກິນແນວຢູ່ ແບບວ່າເຮັດກະຊວນສາວເທືອງ ຄັນລາວວ່າງມາເຮັດນຳ. ແມ່ນວ່າບໍ່ມີນີ້ ຄືນ້ອງໄດ້ເອົາປາຫັ້ນແຫຼະເນາະ ໃນຮ້ານລຸງຕານນີ້ເນາະ. ແມ່ນ ເອົາປາຫັ້ນແຫຼະ ຕົ້ມສັ່ງເອົາໄວ້ກ່ອນ ດຽວມັນໝົດ. ຟັງເບິ່ງລາວມາຕອນແລງກ່ອນເນາະ. ແມ່ນ ຄັນແມ່ນວ່ານັ້ນກໍຕອນແລງກໍຊິໄດ້ລົງໄປສັ່ງເອົາ. ໂອ້ ມີແຕ່ວ່າຕອນນີ້ນັ້ນ ມາກິນຢາ ບ່າວແອນນັ້ນລາວບໍ່ໄດ້ເຂົ້າມາ. ຫັ້ນເດ້ນະ ຈັກແລ້ວນ້ອງເພິ່ນ ຕາມທີ່ນ້ອງເພິ່ນປະສານກັນຫັ້ນນະ. ແມ່ນໆ ແຕ່ວ່າຊຸມເຮົານີ້ກໍຊິໄດ້ ເອົ້າ ເມືອກ່ອນລາວຫັ້ນແຫຼະ. ກັບແລ້ວບໍ່? ກິນຢາ ອໍ ສາວຂາດຢາ ບໍ່ໄດ້ ຈຳເປັນຕ້ອງກິນຢາ. ກິນຢາມັນເທົາອາການ ເພາະວ່າຄິດນຳຜູ້ບ່າວຫຼາຍໃນຊ່ວງນີ້. ຊ່ວງນີ້ບໍ່ມີສາຍວ່າງບໍ່? ແມ່ນ ຕັ້ງແຕ່ໂທໄປຫາບໍ່ເຄີຍວ່າງຈັກເທື່ອ. ມີກໍຕິດສາຍເດ້. ດຽວນີ້ກໍຍັງຕິດສາຍຢູ່ເດ້ ດຽວນີ້ກໍໄດ້ ດຽວນີ້ຍັງຕິດສາຍຢູ່ໄດ໋ນີ້ ກໍບໍ່ເຊື່ອເບິ່ງແມ. ນະ ຂໍເບິ່ງແດ່ ຂໍເບິ່ງແດ່ ຕິດສາຍ ຂໍເບິ່ງແດ່. ໂທລະສັບມັນຊິຕາຍແລ້ວນະ. ຄຸຍຫຼາຍໂພດບໍ່ຈັກ. ມັນຜູ້ຊິຕາຍເປັນໂທລະສັບ. ເຂົາອັນບ່າວຈິດບ່າວແສນນະ ເພິ່ນຊິເຂົ້າມາເນາະ. ໂດຍ. ເພາະວ່າເພິ່ນໄດ້ຖ່າຍຢູ່ຮ້ານເຜີແລ້ວ. ຖ່າຍແລ້ວບໍ່? ຖ່າຍແລ້ວ. ໄດ້ຍິນເພິ່ນວ່າຊິມາຂຸດຫ້ອງນ້ຳ ຫ້ອງນ້ຳນີ້. ຂຸດມື້ນີ້? ມັນຄືມືດຊຸ້ມແລ້ວ. ຊິຂຸດມື້ນີ້ບໍ່? ຈັກແຫຼະ ໄດ້ຍິນເພິ່ນວ່າ ເຈົ້າວ່າຈະມາໃຫ້ນ້ອງບອຍຂຸດບໍ່ຈັກ? ຂຸດເນາະ ຂຸດບໍ່? ຂຸດກ່ອນເປັນຫຍັງຊະດຽວນີ້? ເພິ່ນບອກພອກແລ້ວບໍ່? ຍັງ ເພິ່ນບໍ່ທັນໄດ້ວ່າຊິອັນແບບ ວາງໃດ ວາງໃດ. ອໍ ເພິ່ນທັນໄດ້ບອກ. ຈານຄູນ ເຮືອນຄົວໃຫຍ່ປານນີ້ ຄັນເວົ້າຂໍອະນຸຍາດນຳ ໃນຄວາມຄິດຂ້ອຍຕ້ອງເຮັດລາມອອກໄປຕິດເຮືອນຄົວ ມັນຈັ່ງກາງຄ່ຳກາງຄືນລູກມັນຈັ່ງບໍ່ຢ້ານ. ແລ້ວເພິ່ນກໍຊິເຮັດອັນຫ້ອງນ້ຳຕິດກັນເລີຍແຫຼະ. ແມ່ນບໍ່? ຊາໄດ້ຍິນບໍ່ ເຫັນບໍ່ມື້ນັ້ນ? ຄັນວ່າໄປເຮັດຈຳພຸ້ນລະ ຂ້ອຍວ່າເທື່ອກາງຄ່ຳກາງຄືນເຈົ້າລູກອີກຢ່າງເຈົ້າໄປຍ່າງບໍ່ຫັນຢູ່ແລ້ວ. ຄຸມຢູ່ເບື້ອງນີ້ຊື່ ຄືວ່າຊີ້ບໍ່? ແມ່ນບໍ່ນ້ອງ? ຫຼືວ່າປ່ຽນແຜນໃໝ່ແລ້ວບໍ່? ບໍ່ຮູ້ເດ້. ໄດ້ຍິນນ້ອງບອຍວ່າຊີ້ໄປພຸ້ນເນາະ. ເພາະວ່າເພິ່ນບອກວ່າມັນຄຸມຮົ້ວແນວນີ້ຫັ້ນນະ ຈັກຊິເອົາຄຸມທາງໃດ. ເຮັດຫ້ອງນ້ຳຢູ່ນອກບໍ່ຊະ? ເພິ່ນເວົ້າໃໝ່ແລ້ວບໍ່? ອ້າວ ບໍ່ຈັກ ຍັງບໍ່ເຂົ້າໃຈເນາະ. ຖ້າຂ້ອຍໄດ້ຍິນມື້ນັ້ນນະ ຄືວ່າຫ້ອງນ້ຳນະຊິອອກມາຈາກນີ້ ມາຢູ່ນີ້ ແຕ່ຄຸມນະຊິຢູ່ພຸ້ນ ເດາະຂ້າງໆຮົ້ວພຸ້ນວ່າ. ຄືຊິຢູ່ໃກ້ກັນສ້າງແທ້ຫ້ອງນ້ຳເນາະ. ບໍ່ສ້າງແລ້ວ ຜູ້ສ້າງຢູ່ຫ້ອງຄົວຊິເຮັດຢູ່ພີ້ ບໍ່ໃກ້ໄດ໋. ບໍ່ໃກ້ດອກ. ຄິດວ່າຊິຢູ່ໃກ້ສ້າງປະຕູ. ກໍບໍ່ເປັນຫຍັງ ມັນຄົນລະພາກຫີນເນາະ. ໂອ້ ໝໍທິງອີກແລ້ວ ແບບນີ້ລະ. ປະແຫຼະ ປະແຫຼະ ປະເທິງລະມາ. ໄປລ້າງໂລດທິງ ລ້າງເປັນບໍ່? ຮະ ລ້າງໂລດນະ. ບັກທິງ ຕ້ອງຮຽນລ້າງແລ້ວ ກິນນະຕ້ອງລ້າງ. ມື້ນັ້ນເດືອດເຈີຂ້ອຍຮ້າຍເພິ່ນ. ເອົາໄປແຕ່ເດິກພຸ້ນ ແມ່ເຖົ້າບອກວ່າ ບ່າວບອດກັບບ່າວໂອລິຊິມາ ໄປເລີຍເນາະເນາະ. ຕື່ນມາແລ້ວກໍບໍ່ເຫັນ. ເອົ້າ ທິງໄປໃສນະ ເອື້ອຍຖາມບໍ່ປາກ. ເອີ ເພິ່ນເຮັດກະແຈຈົນຂ້ອຍໄດ້ຕັດກະແຈຍ້ອນບັກທິງ ມາຂ້ອຍຍັງບໍ່ທັນຮ້າຍມັນຢູ່. ເຮັດແນວມັນເສຍຫາຍ. ກະແຈຫ້ອງນ້ຳ. ເອົາໃໝ່ເດ້. ໄດ້ຊື້ມາໃໝ່ເລີຍເດ້. ເອົາໄມ້ຍັດເຂົ້າຮູກະແຈ. ແບບມັນດຳໆ ຄືຢາງໝາກຕອຍນະ. ບໍ່ ໄມ້ມັນແດກເຂົ້າໄວ້ລະອັດຕັນລະ ບໍ່ຈັກແນວເຮັດບາດນະ. ນ້ອງກໍພະຍາຍາມໄຂເລີຍຊັ້ນ ບໍ່ໄດ້ ເນາະທິງ. ໜ້າຕາຄືອ້າຍນ້ອງແຕ່ ໝໍທິງນີ້ ເປັນຫຍັງຈັ່ງຄືກັນເຂົາ. ຕອນເວັນເນາະ ກິນເຂົ້າໃສສະອ້າຍເຈົ້ານ້ອງແຕ່? ຕອນເວັນ ມື້ນີ້ບໍ່ ມື້ນີ້ບໍ່ມາ ມື້ວານນີ້ຫາມາ ນ້ອງເຮັດປະໄວ້ ເພິ່ນມາເພິ່ນກໍກິນໂລດ. ອໍ ອັນນີ້ຜູ້ເຊຟເດ້ ເຊຟ. ອໍ ເຮັດໄວ້ຢູ່ ຖ້າເພິ່ນມາໄດ້ກິນ. ຫາວານນີ້ມາບໍ່? ມາ ມື້ນີ້ກໍມາແລ້ວຕອນເຊົ້າ ເພິ່ນກໍກິນໄດ້ກິນຕົງນີ້. ບໍ່ ເມື່ອກີ້ນີ້ຄືເຫັນພວກແບກຈົກແບກສຽມເອີ້ນຢູ່ເມື່ອກີ້ນີ້ ຫາກລາວບໍ່ຕື່ນ. ຖ້າແມ່ນຊຸມບ່າວມາແບບນີ້ ເພິ່ນບໍ່ຢາກມາປານໃດ. ມັນສາຍໂຈນໂພດຊຸມຂ້ອຍເນາະ. ສາຍໂຈນ ສາຍ ລາວເລີຍບໍ່ຢາກມາ. ຈານໂອຍນະບໍ່? ແມ່ນ. ເອົາ ຕອນນັ້ນຄືບໍ່ໄດ້ຢ້ານເດ້ຂ້ອຍ ລາວຢາກເຂົ້າ ລາວລິບໆມາ ມັນມາຂ້ອຍຊິເອົາອຶ່ງນຳເພິ່ນຫັ້ນແຫຼະ. ການອື່ນຕິ. ຂ້ອຍຊິໃຫ້ດອກໂລລະອັນ 500 500 ກີບ 500 ກີບນີ້ແຫຼະ. ມີບໍ່ໄດ້ໃບ 500 ກີບ ບໍ່ໄດ້ ຈະບໍ່ໄດ້ກິນອຶ່ງຊະ. ໃຜຊິເອົາໃບ 500 ກີບ ຂ້ອຍຊິຂາຍ. ຊິມກັນຍັງເລີຍສອງຄົນ ໃບລະ 10 ພັນ. ໄປທົ່ວບໍ່ ຊິມານອນລະ ນີ້ນາເຮືອນຕົວເອງຍັງຊິມານອນຊິໄດ້. ນອນບໍ່ຄື ນອນບໍ່ຄື ຄືບໍ່ນອນບໍ່? ລູກເຈົ້ານະໄປເຮັດວຽກເບິດຄູ່ຄົນບໍ່? ໄປສອງຄົນ. ຍັງຈັກຄົນຢູ່ນຳເຈົ້າເດ? ຍັງສາມ. ນີ້ກໍດຽວວ່າຈື່ລູກບໍ່ໄດ້. ມັນຫຼາຍຄົນນີ້ລະ ກໍຈົນຊິໄດ້ຈົດໃສ່ບັນຊີແລ້ວ ກໍຊິຈື່ຫ້າຄົນລະ. ຈັນຊິມາມື້ອື່ນ ຮູ້ຈັກແດ່. ເອີ ລາວກໍໄວໆນີ້ແຫຼະ ສາເທືອງກໍສາຍບໍ່ວ່າງຈັກເທື່ອປານນີ້. ເອົາ ມາ ແກດິນກົບອີກເດ້ຫະ ມັນຕາຍເດ້ ເພາະວ່າ ບາຍມັນເລື້ອຍ. ເຂົາກໍຢູ່ພຸ້ນ ຈັກປີໃດເຂົາຊິມາ. ໃຜ? ແພນ ແພນ. ໂອ້ຍ ຢາກໃຫ້ຝົນບໍ່ຕົກເດ້ບັດນີ້. ເອົາແລ້ວ ນ້ອງວ່າຊິຕາກບ່ອນນອນຢູ່. ບໍ່ ຂ້ອຍຢາກເບິ່ງຫຼັງຄານະ ຖ້າຂ້ອຍມາສ້ອມແປງແລ້ວລະ. ຢ່າພາວ ຢ່າພາວມັນຕົກ. ເອີ ຂ້ອຍຫາກະຊັກເສື້ອຜ້າມື້ນີ້. ແມ່ນນະ. ໂອ້ ຊິໃຫ້ມັນຕົກເລີຍວ່າ ໄດ້ກໍໄດ້. ສ້ອມແລ້ວຕ້ອງເບິ່ງຜົນງານແລ້ວໄດ໋ ຫຼືໃຫ້ໝໍທິງເອົານ້ຳຂຶ້ນຫົດບໍ່? ເຄື່ອງຂ້ອຍແຫ້ງຊະກ່ອນ. ບໍ່ໄດ້ ແບບນັ້ນບໍ່ໄດ້ເດ້ນະ ບໍ່ໄດ້ໄດ໋ ແບບນັ້ນບໍ່ໄດ້. ແມ່ນ ກັບໃຫ້ມັນວິດມື້ອື່ນກ່ອນ ມື້ຮືກ່ອນຈັ່ງຕົກ. ບໍ່ໄດ້ ຄັນຂຶ້ນເຮືອນຝົນບໍ່ຕົກນີ້ ມັນບໍ່ຊຸ່ມເຢັນໄດ໋. ແມ່ນ ຕ້ອງເອົານ້ຳຂຶ້ນໄປຫົດ ມັນຈັ່ງຊຸ່ມເຢັນ ຖ້າຝົນບໍ່ຕົກເດ້ຈ້ະ. ນ້ຳນີ້ຕ້ອງໃຫ້ໄດ້ສີ່ທິດ ແຈ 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 ຄົນລະແຈບໍ່? ສີ່ແຈ. ຄັນໄດ້ກວມເລີຍແຮງເຕັກ. ເອົາ ເອົາ ຄັນໄດ້ແບບໃຫ້ມັນຕົກ. ປິ່ນກ້ອງໄປຫານີ້ໄດ້ບໍ່? ເຄື່ອງນີ້ມັນກໍເອົາເຂົ້າມາແຈນີ້ບໍ່ໄດ້ບໍ່ຍິງ? ເອົ້າ ຕາກເດ້ ຊະ ຄືແມ່ນວ່າມັນຊຸ່ມເດ້ ມື້ເອົາມານະ. ເອົາກະຕາກກໍເອົາອອກໄປຕາກນອກແລ້ວມັນແດດ. ອັນນີ້ມື້ອື່ນຈັ່ງຂຶ້ນເຮືອນຂຶ້ນຊານແລ້ວຈັ່ງໄວ້ເປັນລະບຽບ. ມື້ອື່ນແລ້ວຈັ່ງເກັບເບິດນະ ມື້ນີ້ຕາກກ່ອນ. ການຕາກເຄື່ອງບາດນີ້ເຈົ້າຕ້ອງເນັ່ງປຽກຂຸດຫຼັກຢູ່ພຸ້ນ. ຫຼັກຢູ່ແລ້ວ ວ່າຊິເອົາຂຶ້ນໄວ້ເທິງທຳອິດ ແລະ ແລ້ວບາດນີ້ນະ ຊັ້ນລະຜູກທີ່ເນັ່ງຜູ້ບໍ່ຕ້ອງໃຫ້ໃຜລອດ ໃຜລອດລະເວັ້ນ. ຕາຍຢູ່ດົງແງວເນາະບາດນີ້ເນາະ. ຮະ ໃຜຊົນເຮືອນ? ໃຜຊົນເຮືອນ? ຕົວເຈົ້າແລ້ວ. ເຮັດຫຍັງ? ເບິ່ງ ຊິຖ້າເບິ່ງ ຊິຖ້າເບິ່ງ. ຢູ່ໄປເບິ່ງກ່ອນ ແນວໃດກໍໄດ້. ຄັນຢູ່ເປັນຫຼັກເປັນແຫຼ່ງ ກໍສົມມຸດວ່າມີງານມີການແຖວນີ້ ກໍນ້ອງບອຍໄປທຳໄດ້ກໍໄປເຮັດ. ອີກຢ່າງເຈົ້າແຂງແຮງໃນອະນາຄົດເນາະ ກໍໄປເຮັດນຳກັນ. ເຮືອນຊານກໍມີ ດິນຢູ່ມີ ຫາເງິນຊື້ເຂົ້າໃສ່ປາກສອງຜົວເມຍຊື່ບໍ່ຍາກດອກ. ລູກກໍບໍ່ມີເນາະ. ບໍ່ເກັ່ງເຮົານ້ອງຕຸກເນາະ. ແມ່ນ. ໂອ້ຍ ເລື່ອງລູກເລື່ອງເຕົ້ານີ້ນ້ອງບໍ່ໄດ້ສະອອນເດີ. ກີ້ນີ້ຍັງງົງຢູ່ບໍ່ຫຍັງ? ຮະ? ຢ່າມາ ແລ້ວຈະເອົາລູກເຕົ້າ. ແມ່ນຢູ່ ບໍ່ພ້າວ ເພາະວ່າເຮົາຍັງ ເຮົາບໍ່ລອດຢູ່. ຖາມພ້າວບໍ່ພ້າວ ຢາກໄດ້ບໍ່ຢາກໄດ້ ຈັ່ງໃດໃຈໜຶ່ງຄິດເບິ່ງ. ມັນຍາກເນາະ. ຄືນ້ອງຄູນນີ້ບໍ່ຕ້ອງຫ່ວງດອກລາວຫະ. ອາຈານຄູນຕິ. ຈັກໜ້ອຍລາວກໍເອົາຜົວແລ້ວ. ມື້ອື່ນມື້ຮືນີ້ແຫຼະ. ລາວຮຽນ ປ.ໃດນ້ອງຄູນ? ມ.2. ມື້ນີ້ວັນເສົາຊື່ບໍ່? ບໍ່ໄດ້ໄປນະ. ພັກຮຽນ ພັກວັນເສົາວັນອາທິດ. ຢ້ານວ່າວັນທີວັນເສົາເຂົ້າ ບໍ່ແມ່ນບໍ່? ລາວຢູ່ເຮືອນອ້າຍໝານເລີຍບໍ່? ບໍ່ ແມ່ນ ກໍບອກແມ່ ເຮືອນແມ່ເຖົ້າ. ຢູ່ນຳແມ່. ອ້າວ ສາວເທືອງໄດ້ຢູ່ເຮືອນໃຜກຸມື້ນີ້? ຢູ່ນ້າສາວ. ເຈົ້າໄປຢູ່ຫັ້ນໃດ? ອໍ ເຮືອນນ້າສາວ ສາວງາມ. ໂດຍ ໄປຢູ່ນຳເພິ່ນສາມລູກສາມເຕົ້າ ມາແຕ່ໄປທຳງານ. ແມ່ນ. ເປັນໄດ້ລູກເຕົ້າຝາກເງິນມາດູຢູ່ບໍ່? ບໍ່ ບໍ່ໄດ້ຝາກ. ຂະເຈົ້າໄດ້ເງິນເປັນຫົວເນາະ ແບບວ່າສິ້ນປີຈັ່ງໄດ້ແບບນີ້ບໍ່? ແມ່ນ. ຄັນໄປປູກຢາ ຂ້ອຍວ່າແນວນັ້ນ. ອີຫຍັງ? ພັນ ໄດ້ຈັກພັນ? ໄປຊິຮູ້ເນາະ. ຕື້ຊີ້ນະ. ຕື້ ເກີດມາເຄີຍເຫັນບໍ່? ຮະ? ເກີດມາເຄີຍເຫັນ. ເຄີຍເຫັນນີ້ແຫຼະ ຕາມເລື່ອນເຟສບຸກຊິອຶດພຽງຂ້ອຍເຫັນດູຢູ່. ແມ່ນ ມັນຫາ ຄືວ່າແລ້ວເຂົາເບິ່ງທີ່ຜົນງານໄດ໋. ອ້າວ ເອົາໄປໃຊ້ໄປນີ້ ແລ້ວບໍ່ວຽງເອີ້ນເບິ່ງ ຂ້ອຍໄປເບິ່ງກ່ອນເດີ. ເມືອກັນ ເມືອປະເລີຍເດີນ້ອງແຕ່ ເມືອປະເດີ. ໄປເບິ່ງກ່ອນ. ຊິເອົາຊິເມືອນຳຂ້ອຍບໍ່? ເຂົາເອີ້ນໄປຫຍັງ? ຄືເຫັນແມ່ຕູ້ປັນມາຂໍນຳບ່າວໂອລິ ເພິ່ນມາຂໍຫຍັງ ໄປຖາມບ່າວວິງ ອັນລຸງກຳ ອັນລຸງວັນໄຊເນາະ ເນາະ. ອັນຍ່າງມານີ້ລຸງ ຊິມີແນວຖາມຈັກໜ້ອຍໜຶ່ງນີ້. ຄືເຫັນແມ່ຕູ້ປັນຍ່າງມາເວົ້າວ່າເປັນຫຍັງກໍເຮືອນຊານນະ? ມັນ ອັນນັ້ນ ມັນປວກກັດແລ້ວຍາ. ມັນຮົ່ວບໍ່? ໂດຍ. ເຄີຍໄດ້ຍິນ. ໂອ້ ແລ້ວ ຜ້າໄມ້ເຫ້ຍນັ້ນ ມັນປວກກັດໝົດແລ້ວ. ຜ້າກະຈາດດອກ. ແມ່ນ ໂດຍ. ຝົນຟ້າເຂົ້າ. ໂດຍ. ໂອ້ ແມ່ຕູ້ປັນລະຍ່າງມາຂໍ. ໂດຍ. ໂອ້ ແລ້ວກໍຕົວສັງກະສີນີ້ກໍໝົດສີ່ແຜ່ນແລ້ວ ມັນດອກ ດອກສີ່ແຜ່ນ. ງ່າຕະກົບສຳຄັນ ຢ່າໃຫ້ມັນເດໃສ່ເດີບາດນະ. ໂດຍ ໂດຍ ໂດຍ. ຊິຖິ້ມໂລດລຸງເອີຍ. ໂດຍ. ບັດນີ້ເປັນໃດ ບໍ່ໄດ້ໄປເກັບອັນນັ້ນບໍ່? ບໍ່ໄດ້ໄປ ໄປຫາເຂົ້າມາຫຍາ. ໄປຂໍເຂົ້າ. ໂດຍ. ບ້ານໃດບັດນີ້? ບ້ານນາຊາຍ. ໝານຢູ່ບໍ່? ໄດ້ເຂົ້າປະມານ 4-5 ໂລນີ້ແຫຼະ. ໂອ້ ເດ້ ຍັງບໍ່ທັນເຂົ້າໄວ້ຢູ່. ແລ້ວແມ່ຕູ້ປັນເພິ່ນໄປໃສຕອນ ນີ້? ຢູ່ໃນເຮືອນ. ໂອ້ ເພິ່ນເຊົາເມື່ອຍ. ໂດຍ. ເມຍກໍໄປບໍ່? ໄປນຳດຽວ. ມື້ເຊົ້ານີ້ໄດ໋. ໂດຍ. ຂີ່ລົດສາຍທາງໄປ? ບໍ່ແລ້ວ ຍູ້ລໍ້ແລ້ວ. ຍູ້ລໍ້ຍ່າງໄປເລີຍ. ໂດຍ. ປາດໂທ້ ມັນຂີ່ລົດສາຍທາງ ເຈົ້າບໍ່ໃຫ້ຂີ່ດອກເນາະ. ເອົ້າ ຈັ່ງໃດກໍໄດ້ສູ້ໄປລຸງເອີຍ. ໂດຍ ໂດຍ ເອົາ ໂດຍ ເອົາ ຢູ່ດີມີແຮງ ສະບາຍດີເດີ. ໂດຍ ສະບາຍດີ. ດຽວຢ່າພາວເມືອປະກັນກ່ອນ ທີມງານລົມກັນຍັງບໍ່ແລ້ວ. ເຈົ້າຈະເຂົ້າຊິນູມັນຊິຄ່ຳ. ມາລົມກັນກ່ອນ ເທື່ອຕອນເຊົ້າຂ້ອຍຈັ່ງແລ່ນເຂົ້າແຕ່ເຊົ້າກໍມີເວົ້າ. ຮະ? ຕຸບເອົາໄປໄວ້ລົດເດີຂອງເຈົ້າ. ເຈົ້າຊິລືມ ເຈົ້າມັກລືມ. ເອົາໄປຂອງຂ້ອຍຫຍັງນະ. ເຈົ້າໄປຂີ່ລົດໃຫຍ່. ເອົາເມືອນີ້ເດີ ເອົາກ້ອງເດີ. ນີ້ ນັ້ນລະ ເອົາໄວ້ ເຮົາໂທສັ່ງເຂົາໄວ້ລະ ໃຫ້ຈັບອັນ ໃຫ້ເອົາເປັດມາໄວ້ໃຫ້ເນາະ. ໃຜຊິ ເອົາລົມເປັດ ອັນດື່ມມາ ທ່ານ ດື່ມ ເຄື່ອງມື ໄຂຄວງຂ້ອຍນະ ໄປເອົາມາໃສ່ລົດແດ່ໂອ. ໃຊ້ໄຂຄວງຂ້ອຍເດ້. ໂອ້ຍ ໃຫ້ນ້ອງແຕ ໂອ້ຍ ທ່ຽວແຕ່ລືມນັ້ນລືມນີ້ຢູ່. ເອົາ ພີ່ນ້ອງເອີຍ ຊັ້ນນະ ຄລິບນີ້ຊິໄດ້ຈົບຄລິບກ່ອນ ທາງທີມງານກໍຊິໄດ້ໄປກ່ອນບາດນີ້. ໂອ້ ຂຶ້ນລົດໄປແລ້ວ. ໄຂຄວງ ໄຂຄວງຕົວໄວ້ນີ້ບໍ່? ຈັກແລ້ວ ຫາເບິ່ງດູ. ເອົາ ໂອເຄ ພີ່ນ້ອງເອີຍ.